ຂຶ້ນບໍ່ ຂຶ້ນບໍ່? ລອຍ ລອຍ ລອຍ. ໂອ້ ລອຍເສີຍ. ໄປໄດ້ ໄປໄດ້ ຖາມແມ່ເຖົ້າແດ່ໄດ໋. ມາຮອດແລ້ວ ມາຮອດແລ້ວ ຖ້ຳນາງສີດາ. ເດ້ ບຸນຮອດຈອດເຖິງ ດ່ານຄຳດ່ານມົນ. ນີ້ມີທັງ ໂອ້ ເມື່ອຍບໍ່ ເມື່ອຍບໍ່? ໂອ້ ຫວານຈຽບ ຮັບຊົມໄດ້ຢູ່ດ່ານນີ້. ນີ້ ສະບາຍດີທ່ານຜູ້ຊົມ, ມື້ນີ້ກະມາພົບກັບເຮົາຄືເກົ່າ ພາພະລານ ຊິເດີນທາງຂຶ້ນໄປດ່ານຄຳດ່ານມົນພຸ້ນແຫຼະ ດ້ວຍລົດຫ້າງ ລົດຫ້າງເນາະ ຂີ່ໄປສອງຄົນ. ເຈີກັນຢູ່ດ່ານຄຳດ່ານມົນພຸ້ນແຫຼະເນາະ, ເຮົາຊິໄປເລາະແຖວພຸ້ນແຫຼະ ຂີ່ລົດໄປ ໄປກະຂີ່ລົດຈັກໄປ ກະໄປໄວ້ຢູ່ເຮືອນໝູ່ ຂີ່ລົດໄຖນຳໝູ່ ຈວດໄປເລີຍ. ນີ້ກະຖ່າຍໄປຕີນພະບາດໃຫ້ເບິ່ງເນາະ, ຊິຂຶ້ນໄປຖ່າຍໃຫ້ເບິ່ງ ໃຫ້ຊິເບິ່ງ ຖ່າຍບັນຍາກາດແຄມທາງ ບັນຍາກາດລະຫວ່າງທາງເຂົ້າໄປເນາະ, ແລ້ວຊິຖ່າຍໃຫ້ເບິ່ງເລີຍວ່າຊິເປັນແນວໃດນະ, ກົດຕິດຕາມໄດ້ເລີຍ. ຕອນນີ້ເຮົາກໍເດີນທາງມາຮອດເຮືອນໝູ່ຄູ່ ແລ້ວກໍຊິຕຽມພ້ອມຊິໄປພ້ອມກັນ ແລ້ວກໍຂີ່ໄປພ້ອມກັນເລີຍ. ຕອນນີ້ເຮົາກໍກຳລັງເດີນທາງໄປທີ່ດ່ານຄຳດ່ານມົນ ສາຍພູຊຽງແຮ່ ເມືອງພະລານໄຊ, ເຊິ່ງວ່າເດີນທາງໄປປີນີ້ກໍຖືວ່າມ່ວນຫຼາຍ ຄົນເຕັມລົດໄຖ. ຕອນນີ້ເຮົາກຳລັງຂີ່ລົດໄປສາມສີ່ໝູ່ບ້ານ ແລ້ວກໍໄປໝູ່ບ້ານສຸດທ້າຍ ກາຍໄປບ້ານນາມ່ວງ. ຂີ່ຈາກບ້ານນາມ່ວງມາຫາດ່ານຄຳດ່ານມົນ ກໍເຂົ້າປ່າເຂົ້າດົງ ຜ່ານປ່າຜ່ານດົງມາຫຼາຍເຕີບ ກໍເພື່ອຊິຮອດດ່ານຄຳດ່ານມົນ ກໍເມື່ອຍໄປຫຼາຍເຕີບ ກໍໃຊ້ເວລາດົນຫຼາຍເຕີບ. ເກັບພາບບັນຍາກາດຕົກຄ້າງມາໃຫ້ທ່ານຜູ້ຊົມໄດ້ເບິ່ງ. ສ່ວນຫຼາຍເຮົາກໍຖ່າຍແຕ່ຄລິບແນວຕັ້ງ ເຮົາບໍ່ໄດ້ຖ່າຍຄລິບແນວນອນເນາະ. ອໍ ສະບາຍດີທ່ານຜູ້ຊົມ, ເຮົາກໍຮອດດ່ານຄຳດ່ານມົນແລ້ວເນາະ. ມາເລາະ ມາເລາະ ເລາະດ່ານຄຳດ່ານມົນ. ຂີ່ລົດມາກໍດົນເຕີບເນາະ, ແລ້ວເຮົາກໍເລາະແລ້ວ ແລ້ວເຮົາກໍຊິຍ່າງລົງລຸ່ມໄປຫາໝູ່ຄູ່ພຸ້ນແຫຼະ. ທາງໜ້າຂອງດ່ານມົນ ໂຕທີ່ເຮົາແນມໄປນີ້ ມັນຈະເປັນພູອີກລູກໜຶ່ງ ເຊິ່ງວ່າຢູ່ຂ້າງໆກັນກັບດ່ານມົນ. ຄົນມາຍັງບໍ່ຢາກຫຼາຍເນາະ, ແຕ່ລະປີນີ້ຫຼາຍຂະໜາດ. ຫັ້ນຊ່ວງແລງໆ ປະມານ 5 ໂມງ ປະມານນີ້ແຫຼະ. ບັນຍາກາດຢູ່ດ່ານຄຳດ່ານມົນ ໂອ້ ຂີ່ລົດມາກໍຊິຮ້ອນ. ເຊິ່ງວ່າຕັດພາບມາມື້ທີສອງຂອງຢູ່ບົນດ່ານຄຳດ່ານມົນສາຍພູຊຽງແຮ່, ມື້ນີ້ເຮົາກໍຊິມາພາທຸກຄົນໄປເລາະດ່ານຄຳດ່ານມົນສາຍພູຊຽງແຮ່, ເຊິ່ງວ່າເຮົາກໍຊິຍ່າງຂ້າມຟາກໄປ ໄປເບິ່ງວັດຍ່າຮັງ, ເຊິ່ງວ່າບ່ອນທີ່ຍ່າຮັງຢູ່ ເພິ່ນຂຶ້ນມາຢູ່ດ່ານຄຳດ່ານມົນມາກະຖືວ່າ 10 ປີແລ້ວເນາະທຸກຄົນ, ເພາະວ່າເພິ່ນຂຶ້ນມາຊ່ວງປີ 2016. ມື້ວານນີ້ເຮົາກໍບໍ່ໄດ້ເກັບພາບບັນຍາກາດໃຫ້ທຸກຄົນເບິ່ງຫຼາຍເນາະ, ເພາະວ່າພວກເຮົາກໍຫາກໍມາແດ່ ແລ້ວກໍຍ່າງກັບພາວໄປນັ້ນໄປນີ້ແດ່ເນາະ, ກໍເລີຍເປັນມື້ນີ້ເຮົາຈັ່ງຖ່າຍໃຫ້ທຸກຄົນເບິ່ງວ່າເຮົາຊິໄປເລາະໃສນະ, ໂປດຕິດຕາມ. ຕອນນີ້ເຮົາກຳລັງຊິເດີນທາງໄປກຸດຍ່າຮັງ ເຊິ່ງວ່າຢູ່ທາງປາກເຊພຸ້ນແຫຼະ. ໄປນຳຫຼາຍຄົນຢູ່ອັນນີ້. ທາງນີ້ຊັນຂະໜາດ ລຸກໆໆ ໄປເລີຍ. ດຽວກຳລັງຊິຍ່າງໄປເລາະໄປດ່ານຄຳດ່ານມົນພຸ້ນແຫຼະ. ທາງນີ້ຊັນ ຊັນຫຼາຍ. ມາແລ້ວຄັບ ມາແລ້ວ ທີມງານ ເບິ່ງກັນເລີຍນະຮະ ທາງຊັນອີ່ຫຼີ. ມາ ມານະ ດຽວເຮົາຊິພາທຸກຄົນໄປ ດຽວເຮົາຊິຍ່າງໄປເລີຍ ຄວາມຜາງຄວາມເຊພຸ້ນແຫຼະ. ເບີດໄລສົດ ເບີດມານຳຊິບໍ່ເບີດ? ຕັ້ງກ້ອງໄລສົດເລີຍ 200,000 ພຸ້ນບໍ່ຈັກ 400,000. ຣີວິວ ຣີວິວເຮີ້ຍ ເຮົາກໍຣີວິວຄືກັນ. ເອົາມາ ຕອນນີ້ເຮົາຊິຍ່າງພຸ້ນແຫຼະ ໄປພາງພຸ້ນແຫຼະ. ໂອ້ໂຫ ຊີ້ນໃຫຍ່ໆ ຫຼາຍໆ ພຸ້ນແຫຼະ ງາມໆ ພຸ້ນແຫຼະເນາະ. ໂອ້ ຊິໄປສຸດຈຸດຜູ້ເທິງພຸ້ນແຫຼະ. ໂອ້ ມາແລ່ນຫຼາຍ ຖືວ່າກໍຄັກຢູ່ ຄັກຢູ່. ຫ້າມອາບນ້ຳ ຫ້າມອາບນ້ຳບ່ອນນີ້. ໂອ້ ດຽວເດີ ເຮົາຊິຍ່າງຄວາມຜາງພຸ້ນແຫຼະ. ໄກ່ໂຂງ ເຢັນ. ບັນຍາກາດໂຄດດີ ຄັກອີ່ຫຼີ. ມາບໍ່ໄດ້ຫຍັງດອກ ໄດ້ບັນຍາກາດວ່າ ໄດ້ຮູບ ບ່ອນນີ້ຕິ ບ່ອນອາບນ້ຳເຮົາຫັ້ນເດ້. ວິວດີຂະໜາດຢູ່ເທິງ. ວ້າໂທ້ ດຽວຊິພາຂຶ້ນໄປເບິ່ງຢູ່ເທິງເນາະທຸກຄົນ ທຸກຄົນ ໄປເບິ່ງກັນເລີຍທຸກຄົນ. ໄປ ໄປ. ຍັງແມ່ນຢູ່ປັດຈຸບັນ. ໄມ່ ລົດມັນຈະໄດ້ ລົດມັນຈະໄດ້ ຕັບຜູ້ບ່າວໄດ້. ຍັງ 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 ບໍ່ໄດ້ໃສ່ຫຍັງ ໄປຂຶ້ນກ່ອນ ຂຶ້ນກ່ອນ ບໍ່ໄດ້ໃສ່ຫຍັງ ໄປເລີຍເວ້ຍ ໃສ່ຫຍັງ ບໍ່ໄດ້ໃສ່ຫຍັງບໍ່? ໃສ່ເມື່ອຍນະ ຫຼາຍ ຫຼາຍແລ້ວຢູ່ ຍໍ້ລົງນະ. ໄປ ໄປ ໂກ້ ໂກ້ ຂຶ້ນເທິງພຸ້ນແຫຼະ ຈຸດສູງສຸດ. ງັດລົງແລ້ວ ຂຶ້ນ ຂຶ້ນ. ໄປເບິ່ງ ໄປເບິ່ງນີ້ແຫຼະ ບ່ອນນີ້ແຫຼະ ບ່ອນທີ່ເຮົາຕາມຫາ ແລະມາຫາປີໜຶ່ງມີເທື່ອໜຶ່ງເນາະ. ໂອ້ ເມື່ອຍບໍ່ ເມື່ອຍບໍ່? ໂອ້ ຫວານຈຽບ ຮັບຊົມໄດ້ຢູ່ແດນນີ້. ນີ້ ຄັກຫຼາຍ ຄັກຫຼາຍ. ໂອ້ ຂຶ້ນໄປເທິງພຸ້ນແຫຼະ ເບິ່ງງາມໆ ງາມໆ ເທິງພຸ້ນ. ຖືວ່າສູງເຕີບເດ້ນີ້. ພຸ້ນລະ ບ່ອນເຮົາຍ່າງລົງມາກີ້ນີ້ ສູງເຕີບຢູ່. ໄປທາງໃດ ໄປທາງໃດ ບໍ່ແມ່ນໃກ້ອີ່ຫຼີທາງ ຂວາເນາະ ມີໄມ້ບໍ່ເຊັດກໍໄດ້. ນີ້ແມ່ນສະຖານທີ່ບ່ອນກຸດຍ່າຮັງ ເຊິ່ງວ່າຍ່າຮັງເພິ່ນໄດ້ມາຢູ່ໃນດ່ານຄຳດ່ານມົນຊ່ວງ 2016 ແຕ່ຕອນນີ້ກໍ 2026 ແລ້ວ. ໄປກັນຕໍ່ ແລະເດີນທາງໄປດ່ານຄັນແລ້ວບັດນີ້ ກາຍມາເບິດແລ້ວ. ນ້ຳບໍ່ໄດ້ຖື ເອົາໂທດມານຳ ຫາໂທດກ່ອນກ່ອນ. ມາເບິ່ງກັນເລີຍ ມາເບິ່ງກັນເລີຍ. ພຸ້ນແລ້ວ ພຸ້ນ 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 ລາວລົດຕັງ. ດຽວຊິຍ່າງມາທາງພຸ້ນແລ້ວພຸ້ນ. ເລາະດ່ານລົດຕັງ ຄືເລີຍ ຄືເລີຍ. ຫາສັນຍານກ່ອນຕອນນີ້ ຊິມີບໍ່ວະແຖວນີ້? ຂຶ້ນບໍ່? 4G. ໂອ້ ໝອກນະ ເພາະວ່າມອງໃສ່ປາ ຢູ່ດ່ານຄຳດ່ານມົນ. ຮະ ກຳລັງກຽມເອົາລົດໄຖໄປດ່ານຄັນເນາະ ດຽວຊິຂຶ້ນພຸ້ນແຫຼະ. ທີມງານເດີນທາງໄປດ່ານຄັນ ລົດໄຖໄປແລ້ວ. ໄປ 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 ດ່ານຄັນ ດ່ານຄັນ ລຸຍ ລຸຍ ລຸຍ. ເຈີກັນ ເຈີກັນ. ລອຍ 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 ໄປ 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 ລຸຍ ລຸຍ ລຸຍ. ແລະປາຍທາງດ່ານຄັນພຸ້ນແຫຼະ. ມາເບິ່ງງູໃຫຍ່. ຖ້າລົດຂຶ້ນມາບັດນີ້. ສຸດສາຍແລ້ວງານນີ້ ລົດໄຖຄາແລ້ວ ລົດໄຖດັບລະ. ໄປ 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 ໄປເລີຍ. ວິດອີກທາງໜ້ານີ້ກໍເຫາະລະດ່ານຄັນນີ້. ໄປ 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 ລຸຍ ລຸຍ ລຸຍ. ທີມງານລົດໄຖເຮົາ ລຸຍ ລຸຍ ລຸຍ. ບ່າວທ້າວໄດ໋ ງານນີ້ບ່າວທ້າວໄດ໋ ໂຊເຟີ. ໄປ ໄປ ໄປ. ຂຶ້ນບໍ່ ຂຶ້ນບໍ່? ລອຍ ລອຍ ລອຍ. ໂອ້ ລອຍເສີຍ. ໄປໄດ້ ໄປໄດ້ ຖາມແມ່ເຖົ້າແດ່ໄດ໋. ໄປຕໍ່ ໄປຕໍ່ ໄປກັນຕໍ່. ຄັນດັນຄັນເຈາະແລ້ວ. ໄປແລ້ວ ໄປແລ້ວ ລົດໄຖແຮງ. ແບກເມືອບໍ່ ແບກເມືອບໍ່? ບໍ່ໄດ້. ນີ້ ວັດພະເປົ້າຂີ້ຫີນ. ມາ ມາ ຕອນນີ້ເຮົາກະຮອດດ່ານຄັນເປັນທີ່ຮຽບຮ້ອຍແລ້ວ. ໄປ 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 ໄປ. ເບິ່ງກັນເລີຍ ເບິ່ງກັນເລີຍ. ໂອ້ ທາງໜ້າກໍແມ່ນດ່ານຄັນ ຢູ່ລຸ່ມກໍແມ່ນຖ້ຳນາງສີດາ. ຮອດດ່ານຄັນເປັນທີ່ຮຽບຮ້ອຍ. ຕໍ່ໄປກໍ ເອົາຄວາມລຳບາກແດ່ ເອົາຄວາມລຳບາກແດ່ເວີຍ. ຄວາມສະບາຍ ຄວາມສະບາຍ ສະບາຍມາແຕ່ຕົ້ນແຫຼະ. ຄັກແລ້ວແຫຼະນີ້. ບັດນີ້ເຮົາຊິມາສຳພາດຄົນເຮົາເນາະ ວ່າກ່ອນຊິມາຮອດດ່ານຄັນນີ້ມີຄວາມຮູ້ສຶກແນວໃດ? ສຳພາດແດ່. ໃຊ້ພະລັງງານໄປຫຼາຍເຕີບບໍ່? ໂອ້ ເມື່ອຍ ເມື່ອຍ. ມື້ນີ້ເດ້ ໂອ້ ກ່ອນຊິຮອດດ່ານຄັນນີ້ເປັນວ່າໃດ? ຮອດນີ້ເດ້ ບໍ່ເມື່ອຍຫຍັງ ເກືອບຈົນຂາດ. ຄວາມລຳບາກ. ປະຫຼາດ. ດ່ານຄັນແລ້ວ. ໂອ້ ຄັນ ອັນນີ້ກໍຄັນ. ຈອດເຖິງທີ່ຊະລໍ. ບັນຍາກາດຢູ່ພູ ຮອດແລ້ວໃດ໋ ຮອດແລ້ວໃດ໋ ດ່ານນີ້. ໂອ້ ມີຄົນມາອີກ ມາແລ້ວ. ຄລິບ ເອົາລົງຄລິບມາເລີຍຜູ້ບ່າວນະ. ຜູ້ນີ້ບໍ່ກົດໄລໃຫ້. ໄດ້ບຸນຮອດຈອດເຖິງເລີຍ ລອງເລາະນີ້. ລອດເບິ່ງດູຕາວັນ. ທີມງານເຮົານີ້ໃຜເດ້ຊິເລາະນີ້ເນາະ ລອດບໍ່? ໄປ ໄປ ລົງຖ້ຳນາງສີດາບັດນີ້. ຕອນນີ້ຊິເດີນທາງເຂົ້າສູ່ຖ້ຳນາງສີດາ. ລອດອີກບໍ່? ລອດອີກບໍ່? ໄປ ໄປ. ມາຮອດແລ້ວ ມາຮອດແລ້ວ ຖ້ຳນາງສີດາ. ມັນມີຫູຢູ່ ມັນມານັກສຳຫຼວດ. ໂອ້ ສຳຫຼວດເນາະ ຕອນນີ້ຊິເຂົ້າໄປ. ໄປ ໄປ ໄປ. ເຂົ້າໄປເລີຍຄ່ະ ນາງສີດາເດ້ ບຸນຮອດຈອດເທິງ ດ່ານຄຳດ່ານມົນ. ນີ້ມີທັງແພກະ ແລ້ວກໍ ໂອ້ໂຫ ວາງເລາະກະປຶບ ພວກກະຊິເຂົ້າໄປເລີຍ ຖ້ຳນາງສີດາເນາະ. ໄປຊິລອດກ່ອນຫະ. ໂອ້ຍ ບໍ່ລົມ. ໂອ້ຍ ລົມ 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 ລອດໄປ ນຸກີ້ ໄປແລ້ວ ລົມບໍ່? ຄົນທີສອງໄປ. ກູບໍ່ໄປດອກ ໄກນີ້. ໂອ້ ເບິ່ງຫຸງກັນເສືອເຮົາເນາະ ມາເບິ່ງຫຸງກູ. ແທ້ ຂອງແທ້. ທາງຫຼັງກໍ ໄປ ທາງຫຼັງ ໄປເລີຍ ໄປເລີຍ ເລາະຖ້ຳນາງສີດາ. ຕໍ່ ໄປກັນຕໍ່ ເປົ້າໝາຍຈັກດ່ານຕົວໃດແຫຼະ ກັນຕໍ່ ໄປກັນຕໍ່ ຈວນໆ. ຊິຍ່າງໄປ ດຽວຊິໃຊ້ຕົກ ມີຖ້ຳ ມີຖ້ຳເດ້ຢູ່ໃນນີ້. ໂອ້ ຖ້ຳພຽງວະ ບ່ອນນີ້ບໍ່ ພໍ່ບ້ານດອງມາຖ່າຍ. ນີ້ ທາງໃນເປັນໂພງເລີຍທຸກຄົນ. ມີຄົນຢູ່ບໍ່? ນີ້ ເປັນຫ້ອງ ເປັນຫ້ອງໄປເລີຍ ສຸດຍາວ. ອັນນັ້ນຖ່າຍຮູບແລ້ວ. ປະຊົນໄພຢູ່ທີ່ດ່ານຄຳດ່ານມົນ. ຕອນນີ້ກຳລັງເດີນທາງໄປເຫວສິນໄຊ ເຊິ່ງວ່າບໍ່ຮູ້ທາງໄປ ກໍຍ່າງໄປເລື້ອຍໆເນາະ. ເຂົາວ່າກ່ອນຊິຮອດມີສາມຫີນ ກ້ອນໃຫຍ່ສາມຫີນລຽງກັນ. ແຕ່ວ່າໜ້າຈະສຸດດ່ານນີ້ ມັນຈະແມ່ນບໍ່? ຈັກຄັ້ງໜຶ່ງໃນຊີວິດນະ ເຫວສິນໄຊນີ້. ຕອນນີ້ເຮົາຍ່າງມາຮອດນີ້ແລ້ວ. ນີ້ ໂອ້ ບ່ອນນີ້ມີຄຽງບໍ່ນີ້ ທ່ານຜູ້ຊົມ? ນີ້ ຄຸ້ນໆຢູ່ບໍ່ທ່ານຜູ້ຊົມ? ນີ້ ເຮົາວ່າເຄີຍເບິ່ງຄລິບພໍ່ບ້ານດອງເນາະ ລາວມາຖ່າຍນີ້ຄືຊິແມ່ນຢູ່. ເຮົາກໍມາຄືກັນ ເຮົາມາແຖວນີ້ແຫຼະ ຄືຊິແມ່ນຢູ່ດອກ. ຄັນຊິແມ່ນໄດ໋ ລາວມາໃນນີ້ບໍ່? ຄັນຊິແມ່ນ. ໂອ້ ຢູ່ເທິງພຸ້ນ. ນີ້ທ່ານຜູ້ຊົມ ຍ່າງມາບ່ອນນີ້ແຫຼະ ມາດ່ານຄຳດ່ານມົນເນາະ ວ່າຊິໄປເຫວສິນໄຊ. ນີ້ ບ່ອນນີ້ ບ່ອນນີ້ທຸກຄົນ ໄປແຮມິນ. ນີ້ຊິຍ່າງມາ ຄົນເຄີຍມາເນາະ ບ່ອນນີ້ ເຮົາເຄີຍເຫັນຢູ່. ອ້າວ ໂທ້ ປາຄືຊິຫຼາຍເນາະທຸກຄົນ. ດຽວເຮົາຊິຍ່າງຂຶ້ນໄປເບິ່ງຖ້ຳເນາະ ຄົນເຮັດບ່ອນຢູ່ ແລ້ວກະເຮັດອັນໄມ້ໃສ່. ດຽວຊິເບິ່ງ ເຮົາຊິຍ່າງຂຶ້ນໄປເບິ່ງຖ້ຳເນາະ. ເຮົາລົງມາໃນຫ້ວຍນີ້ ເຮົາເຫັນຖ້ຳ ຖ້ຳນີ້ຄືມີຄົນມາເຄີຍຢູ່ເນາະ ຢູ່ໃນນີ້. ແລ້ວກໍມີເຊື່ອງ ແບບອັນໄມ້ຫັ້ນແຫຼະ ເຂົາເອົາເຮັດເຊື່ອງ ຖ້ຳນີ້. ນີ້ເຊື່ອງ ໄມ້ຫັ້ນແຫຼະ ເຮັດເປັນເຊື່ອງ ແບບຄົນໄມ້ດັງໄຟ ຄືຄົນເຄີຍຢູ່ນີ້ ມີຮອດເສື້ອຜ້າເດ້ທຸກຄົນ. ພໍແລ້ວບັດນີ້ ພິຊິດກ່ອນ ໄປ ໄປ ໄປກ່ອນ. ຊິເລາະໄປທາງໃດອີກບັດນີ້ເຮົາ? ມາຜະຊົນໄພ ຈັກຊິຫຼົງ ຈັກຊິບໍ່ຫຼົງ ບໍ່ເຄີຍມາ ໃຜກໍບໍ່ເຄີຍມາ. ໄປໃຫ້ມັນຮອດຊະ. ໄປສີ່ຄົນ ມີແຕ່ໄວລຸ້ນ. ແລະ ທາງໜ້າພຸ້ນແຫຼະ ເຫວສິນໄຊພຸ້ນແຫຼະເຮົາ. ໄປລະ ກົດຍາຫັງ ກະໃສ່ດ່ານມົນເລີຍ. ຕົກເລີຍ ພາເຫຍ. ແລະໃນທີ່ສຸດ ສິ່ງທີ່ເຮົາຕັ້ງເປົ້າໝາຍໄວ້ວ່າຊິໄດ້ໄປໃຫ້ມັນຮອດເຫວສິນໄຊ, ແຕ່ສຸດທ້າຍເຮົາກໍໄປບໍ່ຮອດ ເພາະວ່າເຮົາກໍບໍ່ຮູ້ທາງ. ແຕ່ກໍບໍ່ເປັນຫຍັງ ເຖິງວ່າເຮົາຊິບໍ່ຮອດປີນີ້ ປີໜ້າເຮົາອາດຊິໄດ້ກັບຄືນມາອີກຄັ້ງ ເພາະວ່າເຮົາຊິໄປເຫວສິນໄຊຄືເກົ່າຫັ້ນແຫຼະ. ເພາະວ່າເຮົາກໍຍ່າງຕັ້ງແຕ່ຂຶ້ນດ່ານມານີ້ ເຮົາກໍໄປບໍ່ຮອດຈັກເທື່ອເນາະ ເພາະວ່າເຮົາກໍບໍ່ຮູ້. ໄປ ກັບຄືນ ກັບຄືນ ໄປດ່ານມົນແລ້ວບັດນີ້ ໄປ ໄປ.